ວິທີລອງໄມ ວິທີໃຊ້ໄມ K9 ເນາະ. ກ່ອນອື່ນ ຕົວນີ້ຈະເປັນຕົວສົ່ງສັນຍານຂອງໄມໂຄຣໂຟນຕົວນີ້ເນາະ. ຕົວນີ້ຈະເປັນຕົວແປງສຳລັບໄອໂຟນເນາະ, ສຳລັບໃຜທີ່ໃຊ້ໄອໂຟນເນາະ ກະເອົາມາຕໍ່ໃສ່ນີ້. ຫຼັງຈາກນັ້ນເຮົາກໍໄປຊຸບໃສ່ກົ້ນໂທລະສັບຂອງເຮົາໄດ້ເລີຍເນາະ ສຳລັບໄອໂຟນເນາະ. ສຳລັບແອນດຣອຍກໍຄື ອັນນີ້ກໍຄືເນາະ ເອົາມາຊຸບໃສ່ນີ້ໄດ້ເລີຍ. ຫຼັງຈາກນັ້ນເນາະ ຖ້າວ່າມັນແມບໆຢູ່ ຖືວ່າມັນບໍ່ທັນເຊື່ອມ. ຖ້າວ່າແສງສີຂຽວແບບນີ້ ມັນຈຶ່ງແລ້ວຫັ້ນນະ ຖືວ່າມັນເຊື່ອມເນາະ. ນີ້ມັນຈະມີແສງສີແດງຢູ່ຕົວສົ່ງສັນຍານເນາະ. ຖ້າວ່າເຮົາຖອດອອກເນາະ ມັນຈະບໍ່ເຊື່ອມເນາະ. ນີ້ມັນຈະເປັນແສງແມບໆ ແມບໆນີ້ ຫຼືວ່າຖ້າຂອງໃຜທີ່ບໍ່ທັນເຊື່ອມຫັ້ນ ຖືວ່າມັນເປັນຍ້ອນເວີຊັນໂທລະສັບເລືອກເນາະ. ສຳລັບໃຜທີ່ ຖ້າວ່າສົມມຸດເຮົາມາຊຸບເຂົ້າຈັ່ງຊີ້ເນາະ ບໍ່ຕ້ອງເຊື່ອມບລູທູດໃດໆເນາະ. ຕົວນີ້ມັນຈະເປັນຕົວສົ່ງສັນຍານເອງເລີຍເນາະ. ຕົວນີ້ ນີ້ເວລາມັນເຊື່ອມແລ້ວ ມັນຈະເປັນແສງສີຂຽວຈຶ່ງເລີຍເນາະ. ຕົວນີ້ຈະເປັນຮູສາກເນາະ. ຍົກຕົວຢ່າງຄືເວລາເຮົາໄລຟ໌ສົດເນາະ ເຮົາສາມາດສຽບສາຍສາກຕົວນີ້ ສາກແບັດໄດ້ເລີຍ ສາກແບັດໄປໃນໂຕໄດ້ເລີຍ ຕົວນີ້. ຫຼັງຈາກນັ້ນເຮົາກໍມາລອງອັດວິດີໂອໄດ້ເລີຍເນາະ. ຕົວນີ້ເຮົາກໍຈະປັບໄດ້ສອງລະດັບເນາະ ໄມເນາະ. ອາໂລ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ຖ້າເຮົາກົດສອງບາດ ມັນຈະເປັນສຽງເອັກໂຄເນາະ. ອາໂລ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ໂອເຄ ແລ້ວເຮົາມາລອງຟັງສຽງເບິ່ງເນາະ ວ່າມັນໄດ້ບໍ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ຖ້າເຮົາກົດສອງບາດ ມັນຈະເປັນສຽງເອັກໂຄເນາະ. ອາໂລ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ນີ້ ໂອເຄເນາະ. ອັນນີ້ກໍຄືວ່າເປັນການເທສໄມ K9 ຕົວນີ້ເນາະ ໃຫ້ທຸກຄົນລອງໄປເຮັດເບິ່ງເດີ້.